ພີ່ນ້ອງຝັ່ງລາວຝັ່ງໄທ ເຮົາມາເປັນກຳລັງໃຈໃຫ້ກັບທີມກູ້ໄພຝັ່ງໄທເນາະ ທີ່ວ່າເພິ່ນໃຈເຖິງ ແລ້ວກໍໃຈສູ້ສຸດໆຕອນນີ້ເນາະ. ຄຸນປອນຈັກກິດເພິ່ນໄດ້ໂພສລົງວ່າ ຊ່ວງນີ້ຮູ້ສຶກວ່າເປັນວັງເວງເນາະ ເພາະວ່າຄົນທີ່ວ່າຢູ່ໜ້າຖ້ຳປະຕິບັດໜ້າທີ່ ຫຼືວ່າປະຕິບັດງານຕອນນີ້ເນາະ ກໍຍັງບໍ່ຫຼາຍຄົນວ່າຊັ້ນຊະ. ທີມກູ້ໄພເພິ່ນເນາະ ເພິ່ນກໍໂພສພາບລົງເນາະ ເພາະວ່າຍາດຕິພີ່ນ້ອງເຂົາກໍ ຄົນລາວທີ່ວ່າຕິດໃນຖ້ຳທັງຫ້າຄົນ ເຂົາອອກມາໄດ້ ເຂົາກໍກັບບ້ານກັບເຮືອນເຂົາເບິດເນາະ. ແຕ່ກີ້ຍັງວ່າມີຍາດຕິພີ່ນ້ອງຂອງບຸກຄົນທີ່ຕິດຢູ່ໃນຖ້ຳ ເຂົາມາລໍຖ້າຜົວ ຫຼືວ່າລໍຖ້າລູກໆເຂົາທີ່ວ່າຕິດຢູ່ໃນຖ້ຳ ແຕ່ວ່າຕອນນີ້ເຂົາກໍກັບເນາະ. ຕອນນີ້ຍັງຕັ້ງແຕ່ທີມກູ້ໄພ ທີມກູ້ໄພຝັ່ງໄທຖືວ່າໃຈສູ້ສຸດໆເນາະ. ບ່າວໄຊຝາກພີ່ນ້ອງເອີຍ ມາເປັນກຳລັງໃຈໃຫ້ເພິ່ນແດ່ເນາະ. ຂຽນຄອມເມັນລົງວ່າ ເປັນກຳລັງໃຈໃຫ້ທີມກູ້ໄພທາງຝັ່ງໄທເດີ ຈັ່ງຊີ້ກໍດີໃຈແລ້ວເນາະ. ຝາກແຊອອກໄປເປັນກຳລັງໃຈໃຫ້ເພິ່ນເນາະ. ຕອນນີ້ຄຸນເກັ່ງກາດເພິ່ນກໍເລີ່ມສູບນ້ຳອອກເນາະ ສູບນ້ຳ ເພິ່ນເອີ້ນວ່າປິດທັງນ້ຳທີ່ມັນໄຫຼເຂົ້າ ແລ້ວກໍສູບທັງທ້າຍອອກເນາະ ກໍຄືຄິດວ່າສູບນ້ຳທີ່ວ່າທັງສອງຄົນນັ້ນຕິດຢູ່ ສູບອອກໄປເນາະ. ຕອນນີ້ເນາະ ເຮົາກໍມາລຸ້ນນຳກັນວ່າຊິໄດ້ຍິນຂ່າວດີໄວໆນີ້ຫຼືບໍ່ເນາະ. ແຕ່ວ່າຕອນນີ້ນີ້ກໍຖືວ່າບາງຄົນເຂົາກໍກັບແດ່ເນາະ ກູ້ໄພກໍຄືບຸກຄົນທີ່ວ່າຊ່ຽວຊານເນາະ ນັກດຳນ້ຳຊ່ຽວຊານຈາກປະເທດຟິນແລນ ເພິ່ນກໍກັບແລ້ວພີ່ນ້ອງເອີຍ. ເພິ່ນໜ້າຈະມີພາລະກິດເນາະ ໜ້າທີ່ຂອງເພິ່ນຢູ່ທາງນັ້ນເນາະ. ເພິ່ນກໍມາຫຼາຍວັນ ຖືວ່າເພິ່ນຊ່ວຍເຮົານີ້ສຸດໆເລີຍເນາະ ເພິ່ນເຮັດໜ້າທີ່ຂອງເພິ່ນເນາະ ສຸດກົກສຸດປາຍເນາະ. ເພິ່ນດຳນ້ຳໄປຈົນຊ່ວຍທັງຫ້າຊີວິດລອດປອດໄພແລ້ວ ເພິ່ນກໍກັບປະເທດເພິ່ນເນາະ ເພິ່ນໜ້າຈະມີວຽກເນາະ ພີ່ນ້ອງເນາະ. ສະນັ້ນ ບ່າວໄຊຢາກຝາກເປັນກຳລັງໃຈໃຫ້ແກ່ທີມກູ້ໄພຝັ່ງໄທເຮົາເດີພີ່ນ້ອງເດີ. ທີມກູ້ໄພຝັ່ງໄທເນາະ ເພິ່ນຍັງບໍ່ທັນກັບ ເພາະວ່າເພິ່ນຂຽນແຄບຊັນໄວ້ເນາະ ເພິ່ນກໍເລີຍເວົ້າໄວ້ ຄຸນເກັ່ງກາດ ວົງກາວົງ ເລີຍເວົ້າວ່າ ກ່ອນທີ່ວ່າເຮົາຈະກັບບ້ານເນາະ ຕ້ອງນຳທັງເຈັດຄົນນັ້ນໄປສູ່ອ້ອມກອດຂອງຄອບຄົວເຂົາເສຍກ່ອນ ຈຶ່ງຄ່ອຍກັບ. ຄຳນີ້ເນາະ ບ່າວໄຊຍັງຈື່ຂຶ້ນໃຈ ບ່າວໄຊເຊື່ອວ່າເພິ່ນຊິເຮັດໄດ້ແນ່ນອນເນາະ ເພິ່ນຊິນຳທັງສອງຄົນທີ່ວ່າຕິດຢູ່ໃນຖ້ຳນີ້ອອກມາແນ່ນອນ. ນີ້ກໍຖືວ່າໄດ້ 10 ປາຍວັນເນາະ 13 ວັນໃນການຕິດຢູ່ໃນຖ້ຳເນາະ. ມາລໍລຸ້ນນຳກັນ ມື້ນີ້ກໍຖືວ່າເປັນວັນທີ 2 ເດືອນ 6 2026 ເນາະພີ່ນ້ອງເນາະ. ມື້ອື່ນກໍເປັນວັນທີ 3 ແລ້ວເນາະ. ຈັ່ງໃດກໍຝາກເປັນກຳລັງໃຈໃຫ້ທີມກູ້ໄພແດ່ເດີພີ່ນ້ອງເດີ. ເພິ່ນປະພຶດປະຕິບັດເນາະ ເພິ່ນທຳພາລະກິດ ຫຼືວ່າເຮັດໜ້າທີ່ຂອງເພິ່ນຕອນນີ້ເນາະ. ຄ່ຳບໍ່ໄດ້ຫຼັບ ກາງເວັນກໍບໍ່ໄດ້ຢູ່ວ່າຊັ້ນຊະ. ກາງເວັນກໍບໍ່ໄດ້ຢູ່ ກາງຄືນກໍບໍ່ຄ່ອຍໄດ້ນອນ ນອນບໍ່ເຕັມເມັດເຕັມໜ່ວຍ ນອນບໍ່ເຕັມອີ່ມ ເພາະວ່າເປັນຫ່ວງກັງວົນເນາະ ນຳສອງຊີວິດທີ່ວ່າຕິດຢູ່ໃນຖ້ຳ ບໍ່ຮູ້ວ່າຊິເປັນຈັ່ງໃດ. ແຕ່ວ່າຄິດວ່າຊິມີຂ່າວດີໃນໄວໆນີ້ ຝາກແຊອອກໄປພີ່ນ້ອງເອີຍ. ຕອນນີ້ເພິ່ນຮູ້ສຶກວ່າເປັນວັງເວງຢູ່ໜ້າຖ້ຳເນາະ ເພາະວ່າມັນຮູ້ສຶກຄວາມງຽບ ຄວາມງຽບ ຄວາມສະຫງົບ ເພາະວ່າມັນຄົນບໍ່ຫຼາຍວ່າຊັ້ນຊະ. ມັນກໍງຽບເປັນວັງເວງ ກໍບາງເທື່ອກໍຮູ້ສຶກຢ້ານໆ. ແມ່ນຕັ້ງແຕ່ເຮົານີ້ຢູ່ສອງສາມຄົນ ບາງເທື່ອນະ ຢູ່ໃນບ່ອນທີ່ມັນງຽບໆ ເຮົາກໍຍັງຮູ້ສຶກຢ້ານ. ບ່ອນນີ້ຢູ່ເທິງພູເນາະ ແຕ່ວ່າກໍເປັນກຳລັງໃຈໃຫ້ແກ່ເພິ່ນເດີພີ່ນ້ອງເດີ. ຕອນນີ້ເພິ່ນຍັງເຫຼືອຜູ້ໃດບໍ່ຫຼາຍວ່າຊັ້ນຊະ. ຢູ່ນຳເພິ່ນຢູ່ໜ້າຖ້ຳ ມັນຍັງແຕ່ທີມກູ້ໄພ ບຸກຄົນທີ່ວ່າອາສາມາ ອາສາມາເນາະ. ແຕ່ວ່າຄົນລາວເຮົານີ້ເພິ່ນກໍຊິມີຢູ່ເນາະ ແຕ່ວ່າກໍຊິບໍ່ຫຼາຍ ບາງຄົນກໍຊິກັບບ້ານກັບເຮືອນໄປແດ່. ແຕ່ວ່າທີມກູ້ໄພຝັ່ງໄທໃຈຫຼາຍອີ່ຫຼີ ບ່າວໄຊນັບຖືນ້ຳໃຈເພິ່ນແຮງເນາະພີ່ນ້ອງເນາະ. ສະນັ້ນຝາກແຊຄລິບນີ້ອອກໄປເດີ ເປັນກຳລັງໃຈໃຫ້ແກ່ເພິ່ນ. ບ່າວໄຊເປັນກຳລັງໃຈໃຫ້ແກ່ເພິ່ນຕະຫຼອດເນາະ ຕິດຕາມຂ່າວມາຕະຫຼອດເນາະ. ຂໍໃຫ້ໄດ້ພໍ້ທັງສອງຄົນໄວໆເນາະ ຂໍໃຫ້ຕະຫຼອດປອດໄພເນາະ ເບິດທຸກໆຄົນ. ທັງກູ້ໄພ ບ່າວໄຊກໍເປັນກຳລັງໃຈໃຫ້ທຸກໆຄົນເນາະ ເບິດທຸກຄົນເນາະ ທີ່ວ່າບ່າວໄຊບໍ່ໄດ້ເອີ່ຍເຖິງເນາະ ຫຼືວ່າບາງເທື່ອບ່າວໄຊກໍບໍ່ຮູ້ເນາະ ບ່າວໄຊບໍ່ໄດ້ເອີ່ຍເຖິງ ບໍ່ໄດ້ຍົກມາເວົ້າເນາະ. ແຕ່ວ່າກໍເປັນກຳລັງໃຈໃຫ້ແກ່ເພິ່ນເບິດທຸກໆຄົນເຊັ່ນກັນພີ່ນ້ອງ. ຝາກແຊອອກໄປເດີຈ້າ.